ບົດທີ 10 ສະຫຼະເອຍ ສະຫຼະເອຍ ມີຕົວສະກົດ. ຝຶກຟ້ອງສຽງ ຈໍອຽກຈຽກ ບໍອຽດບຽດ ຊໍອຽບສຽບ ປໍອຽງປຽງ ໄມ້ເອກປຽງ ວໍອຽກວຽກ ລໍອຽນຫຼຽນ ຊໍອຽມສຽມ ປໍອຽກປຽກ ຍໍອຽດຢຽດ ຄໍອຽບຂຽບ ຄໍອຽງຂຽງ ຕໍອຽງຕຽງ ທໍອຽນທຽນ ລໍອຽມຫຼຽມ ໄມ້ເອກຫຼຽມ ຄໍອຽວຂຽວ. ຝຶກອ່ານຄຳສັບ ເຮັດວຽກ ຫຼຽນ ສຽມ ປັກສຽບ ປຽງ ເສື້ອປຽກ ຢຽດ ໝາກຂຽບ ຂຽງ ຕຽງນອນ ສີຂຽວ. ຝຶກອ່ານປະໂຫຍກ ມີຂຽດໂຕດຽວປຽກຝົນກາງທົ່ງນາ. ນັກຮຽນນຸ່ງເຄື່ອງຮຽບຮ້ອຍຈົບງາມ. ເອື້ອຍມ້ຽນປຶ້ມເປັນລະບຽບດີ. ນັກຮຽນກິນເຂົ້າທ່ຽງຢູ່ໂຮງຮຽນ. ທ້າວສຽນພຽນແຕ້ມຮູບເຈຍໃສ່ເຈ້ຍ. ປຽງໃຊ້ສຽມຂຸດດິນກຽມປູກຕົ້ນໄມ້. ຈັນທຽມຈັດປຶ້ມກຽມໄປໂຮງຮຽນ. ມີເດັກສາມຄົນຢືນຮຽງຄຽງກັນ. ນາງໝຽວມັກກິນເຂົ້າໜຽວປີ້ງໄກ່. ທ້າວສະຫຼຽວໄປທ່ຽວມຽນມາ.